ໂອ້ຍ ດີໃຈ ດີໃຈ. ໂອ້ຍ ເອົາດີໆໄດ໋ ດີໃຈກໍວ່າດີໃຈ. ບໍ່ ດີໃຈ ບໍ່ມີ. ອັນນີ້ກໍເກັບຂອງເຂົາ ກະຖັງລອງນີ້ໄດ໋. ໂດຍ. ເອົາ ບໍ່ເຖິງຈັກໜ້ອຍຕັດເຫງົ້າແລ້ວນີ້ ຈວດໄວ້ນີ້ກໍຕັດຊິນໆ ເອົາພື້ນໄວ້ຈຸໜ້າບ້ານນີ້ກໍແປນອີກ. ແມ່ນແຕ່ຈິງບໍ່ເຂົ້າດອກອັນນີ້. ພີ່ນ້ອງເນາະ ເປີດພາບມາກະພົບເຈີກັນອີກຄືເກົ່າຄືເດີມ. ຈົບຈາກຄລິບທີ່ແລ້ວ ຄລິບນີ້ກະມາຕໍ່ກັນອີກເນາະ ສຳລັບເຄສຂອງທາງນ້ອງຫຼອກແຄເນາະ ຫຼືວ່າທາງນ້ອງລາ ຢູ່ກັບແມ່ສອງຄົນ ພີ່ນ້ອງເອີຍ ເຮືອນຊານຫຼັງນີ້ກະເນາະ. ອັນນີ້ກະຢູ່ໜ້າບ້ານ ພີ່ນ້ອງເອີຍ ຫັນມາຂວາມືນີ້ກະແມ່ນທາງຢາງ ຫຼືວ່າຕິດທາງໃຫຍ່ເລີຍ ເຮືອນຂອງທາງນ້ອງເພິ່ນເນາະ ພີ່ນ້ອງເນາະ. ແຕ່ວ່າມາມື້ນີ້ກະທາງບໍ່ຊຽງຈະຖາມທາງນ້ອງເພິ່ນເນາະ ວ່າເຫັນດີນຳບໍ່ ຫຼືວ່າທາງພີ່ນ້ອງ FC ເຮົາກໍເຫັນດີນຳບໍ່ເນາະ ພີ່ນ້ອງເນາະ. ຄລິບນີ້ກໍຈະມາຖາມກ່ອນ ເພາະວ່າເຮົາດຽວມາໝ່ອງອັນພຸ້ນ ພີ່ນ້ອງເອີຍ ບໍ່ຊຽງຈອດລົດຢູ່ກົກມ່ວງພຸ້ນແຫຼະ ມອງມາແຫຼະ ມັນບໍ່ຄ່ອຍເຫັນເຮືອນລາວ ພີ່ນ້ອງເນາະ ມັນມືດ ມືດກໍເພາະວ່າກົກຕະກົບໂຕນີ້ມັນປິດກັ້ນ ແລ້ວມັນບັງນະ ພີ່ນ້ອງເອີຍ ແລ້ວກະກົກຕະກົບນີ້ກະມັນຕາຍແລ້ວເນາະ. ກໍເລີຍວ່າຢາກຖາມທາງນ້ອງເພິ່ນ ຖ້າວ່າເຫັນດີນຳກະຕັດອອກຊະ ພີ່ນ້ອງເນາະ ຕັດອອກແລ້ວກະເອົາໄວ້ຈຸຫຍັງກໍແລ້ວແຕ່ ພີ່ນ້ອງ ເພາະວ່າໄມ້ມັນຫຼອກມັນຕາຍແລ້ວ ເຮືອນຊານກໍຊົງຊິແປນຫັ້ນນະ ພີ່ນ້ອງເນາະ. ອັນນີ້ກະເຮົາຊິແນະນຳທາງນ້ອງເພິ່ນເນາະ ຖ້າວ່າເຫັນດີນຳກະເຮົາກະຊິຕັດແລ້ວກະຊ່ອຍກັນເນາະ ພີ່ນ້ອງເນາະ. ເອົາ ເປັນຈັ່ງໃດມື້ນີ້ເນາະ ເປັນມື້ພັກຜ່ອນວັນຢຸດວຽກງານມື້ນີ້ກະສຳລັບທາງນ້ອງເພິ່ນກັບພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເດ້ເນາະ ຄືນັ່ງເຫງົາຫງອຍແທ້ນະ. ອາກາດແດດມັນຮ້ອນເອົ້າເນາະ. ໂອ້ຍ ເອົາ ໄປ ເອົາລະ ພີ່ນ້ອງເອີຍ ຈັ່ງເຂົ້າໄປຢ້ຽມຢາມທັກທາຍທາງນ້ອງຫຼອກແຄເນາະ ພີ່ນ້ອງເນາະ. ມື້ນີ້ກະພາຍກະເປົາມາ ພີ່ນ້ອງເອີຍ. ໂອ້ຍເນາະ ກະເປົານີ້ກະຈັກຊິແມ່ນຫຍັງ ແມ່ນຫຍັງໄດ໋ຢູ່ໃນນີ້ ພີ່ນ້ອງເອີຍເນາະ. ກະຄັນຊິວ່າກໍຂອງທີ່ຈຳເປັນເຮົາຕ້ອງໃຊ້ເນາະ. ຈັກຊິຊື້ຫຍັງມາຝາກມາຕ້ອນທາງນ້ອງເພິ່ນ ພີ່ນ້ອງເອີຍ ກໍໄດ້ເອົາໃສ່ກະສອບນີ້ແຫຼະ ພີ່ນ້ອງເນາະ. ເອົາ ດູຊົມນຳກັນເນາະ ພີ່ນ້ອງເນາະ. ແດດຮ້ອນເອົ້າເນາະ ພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະມື້ນີ້ຊື້ຄັນຈ້ອງມາມື້ນີ້ ພີ່ນ້ອງເນາະ ມັນແດດແຮງ. ດຽວເປັນທ່ານເປົາປຸຈິນໄດ໋ ພີ່ນ້ອງເອີຍເນາະ. ນ້ອງຫຍັງກໍເພິ່ນຮ້ອງ ເງາະປ່າເດ້ ພີ່ນ້ອງເອີຍເນາະ. ແດດມັນຮ້ອນເອົ້າແຮງອີ່ຫຼໍ ແສບບີບີ. ເອົາ ເຮືອນຊານລານແປ້ນເຮົານີ້ກະ ຖ້າວ່າເຮົາຄ່ອຍຈັດແຈງໄປ ບົວລະບັດນີ້ກະຊົງຊິດູດີ ແລ້ວກະຄັກກວ່ານີ້ໄດ໋ ພີ່ນ້ອງເນາະ. ອັນນີ້ກະຄືເວົ້າຫັ້ນແຫຼະເນາະ ຍັງອັນນີ້ແດ່ຈັກໜ້ອຍ ພີ່ນ້ອງ ຍັງຮົກຍັງອັນນີ້ແດ່ ເພາະວ່ານ້ອງເພິ່ນກໍເປັນຜູ້ຍິງ ສ່ວນຫຼາຍກໍຫ່ວງກໍກ່ຽວກັບແບບນ້ອງເພິ່ນສູ້ແບບວຽກງານແບບພື້ນຖານເນາະ ເຮັດວຽກເຮັດງານກັບພີ່ນ້ອງ. ເອົາລະ ພີ່ນ້ອງເນາະ ກໍເບິ່ງນຳກັນອີກເນາະ ຕິດຕາມເບິ່ງນຳກັນຍາວໆເນາະ. ສຳລັບທາງນ້ອງຫຼອກແຄ ໂອ້ຍ ສະບາຍດີແມ່ເດີ. ໂດຍ ນັ່ງຫັ້ນແທ້ ຄືນັ່ງເຫງົາເສົ້າໂສກແທ້. ເມື່ອຍ. ໂດຍ. ໂອ້ ເມື່ອຍ ມື້ນີ້ພັກຜ່ອນ ນັ່ງສະໝອຍ. ມື້ນີ້ພັກຜ່ອນເນາະ. ໂດຍ ມື້ວານນີ້ລຸຍງານ ຖາງຫຍ້າ ອີ່ຫຍັງເກາະ ຖາງສວນໄຮ່ເນາະ. ໂດຍ. ສຳເລັດແລ້ວ ມື້ນີ້ພັກຜ່ອນ ພີ່ນ້ອງເອີຍ. ໂອ້ຍ ເອົາ ພັກຜ່ອນເອົາເຫື່ອເອົາແຮງ ແລ້ວກໍຈັ່ງສູ້ຕໍ່ອີກເນາະ. ໂດຍ. ໂອ້ ໃສລະທາງນີ້ ວ່າອັນຄັນໄດນີ້ ພີ່ນ້ອງຖາມມາຫຼາຍຢູ່ເດ້. ໂອ້ຍ ປ່ຽນໃຫ້ລາວໃໝ່ແດ່ວ່າຊັ້ນ. ຍັງບໍ່ທັນໄດ້ຫັກເດີ ພີ່ນ້ອງເດີ ນ້ອຍ ນ້ອຍຢູ່ ແຕ່ວ່ານ້ອຍ ຍັງບໍ່ທັນໄດ້ຫັກເດ້. ໂດຍ. ຍັງແໜ້ນໜາໝັ້ນຄົງຢູ່ເດ້ເນາະ. ໂດຍ ເອົາເນາະ ທາງນ້ອງດອກແຄໃສເນາະ. ຕິດຄຳເວົ້າໄດ້ເດ້ ພີ່ນ້ອງເອີຍ. ເຮັດຫຍັງອັນນັ້ນເນາະ? ໂອ້ ມັນ ກິນມັນກິນເຜືອກລະບາດນີ້ເນາະ. ໂດຍ ພັກຜ່ອນຕົ້ມມັນ. ມື້ນີ້ພັກຜ່ອນຢຸດ ບໍ່ໄດ້ເຮັດວຽກລະ ຊິຕົ້ມມັນບໍ່ບາດນີ້? ໂດຍ. ເອົາເບິ່ງຊະພີ່ນ້ອງເອີຍ ນ້ອຍຢູ່ ແຕ່ວ່ານ້ອຍແຂງແກ່ງໄດ໋ພີ່ນ້ອງ ບັນໄດລາວນີ້ຍັງບໍ່ທັນໄດ້ຫັກ. ອັນນີ້ກະຖາງໃຫຍ່ເນາະ ຮັບຮອງນ້ຳເອົາໄວ້ລ້າງຖ້ວຍລ້າງບ່ວງກະຍັງບໍ່ມີພີ່ນ້ອງເອີຍ. ຖືວ່າຄອບຄົວທາງນ້ອງເພິ່ນນີ້ຍັງຂາດຫຼາຍຢ່າງຢູ່ເນາະ ກ່ຽວກັບຂອງເຮືອນຄົວ ຂອງໃຊ້. ເອົາ ມື້ນີ້ມີໃຜແດ່ມາຫານ້ອງມື້ນີ້? ຫຼາຍຢູ່. ທາງພໍ່ຈັນເຂົ້າມາຫາແລ້ວບໍ່? ໂດຍ. ໂດຍ ເອົາ ອັນນີ້ໄມກ່ອນຊະພີ່ນ້ອງເອີຍ ບໍ່ໄດ້ຍິນສຽງ. ຫຼອກແຄກັນນີ້ພີ່ນ້ອງເອີຍ ຫັນໄປນີ້ກໍແມ່ນແລ້ວເດ້ນີ້. ອັນນີ້ທາງພີ່ນ້ອງ FC ເພິ່ນຕັ້ງຊື່ໃຫ້ ໂອ້ຍ ບັດມາເບິ່ງໃນໂລດເຮືອນລາວລະມີແຕ່ຫຼອກແຄເນາະ. ຕາມນັ້ນແຫຼະພີ່ນ້ອງ ຊິຕົ້ມມັນເນາະ ມັນຫຍັງອັນນີ້ນະ? ຈັກ ມັນຕະແຫຼະ ມັນຕະແຫຼະ. ໂອ້ ແຊບເດ້ອັນນີ້ນະ ມັນຫົວນ້ອຍ. ມັນຫຍັງ ພາສາອ້າຍເອີ້ນນີ້? ບໍ່ມີຊ່ຳໃດນີ້. ບໍ່ມີບໍ່? ບໍ່ມີກິນ ບໍ່ມີກິນມັນອັນນີ້ຢູ່ບ້ານນີ້. ເຂົາເຈົ້ານະມັກກິນຢູ່ ແຕ່ວ່າ ມັນຫຍັງ ມັນເຜົາບໍ່ ມື້ວານນີ້? ຢູ່ໃສ? ໂຕຢູ່ສວນກ້ວຍ ອ້າຍເບິ່ງ. ໂຕນັ້ນບໍ່? ໂດຍ. ໂຕນັ້ນນະມັນແກ້ວ ໂຕນັ້ນນະ ມັນແກ້ວ. ໂຕນີ້ແຊບກວ່າ ຫຼືວ່າໂຕນັ້ນບໍ່? ໂຕນີ້ລະແຊບກວ່າບໍ່? ໂດຍ. ກໍວ່າແລ້ວມັນກໍແລ້ວແຕ່ຄົນມັກຊື່ນຊອບເນາະ. ໂດຍ ຕົ້ມກິນ. ຊິຕົ້ມບໍ່ບາດນີ້? ໂດຍ ຕົ້ມ. ເອົາ ຕົ້ມກໍຕົ້ມຊະເນາະ. ໂດຍ ຕົ້ມກິນ. ອັນບໍ່ໄດ້ມີກະຖາງຮັບຮອງນ້ຳບໍ່ນ້ອງ? ບໍ່ ບໍ່ມີ. ມີແຕ່ຊ່ຳນີ້ບໍ່? ໂດຍ ມີແຕ່ແບບນີ້. ໂອ້ ເນາະ ເອົາ ທັງແມ່ນ້ອງແຕ່ງຈິງພີ່ນ້ອງເອີຍເນາະ. ທາງນັ້ນກະ ໂອ້ ມີຂ່າວດີເຂົ້າມາເລື້ອຍໆຢູ່ເນາະ ທາງຫຼັງຄາເຮືອນຊານ. ເອົາ ກະຍິນດີນຳພີ່ນ້ອງ ແລ້ວກະຕິດຕາມເບິ່ງນຳກັນຕໍ່ໄປ. ມັນນີ້ເອົາມາແຕ່ໃສເກາະ? ມາແຕ່ໄຮ່. ໂອ້ ມາກະຫິວນ້ຳແລ້ວບັດນີ້ ອາກາດມັນຮ້ອນແຮງເນາະ. ອ້າວ ຫິວນ້ຳອີກອັນນີ້. ຫິວນ້ຳໃຫ້ມັນກິນແດ່. ໂດຍ ຫິວນ້ຳບໍ່? ມັນຮ້ອນເດ້ ອາກາດຮ້ອນແຮງ. ນ້ຳຫ້ວຍກໍມີ ຄືບໍ່ກິນເນາະ ເຈົ້ານີ້ກໍເນາະ. ອ້າວ ແປະເລີຍ ງວຍເລີຍ. ໂຕນີ້ມາແຕ່ເຮືອນນ້ອງແຕ່ງຈິງພຸ້ນບໍ່? ໂຕນີ້ ໂດຍ ມາແຕ່ງຈິງອັນນີ້. ອັນນີ້ກໍແມ່ນມາແລ້ວໝົດນີ້ ສອງໂຕນີ້ເນາະ. ໂດຍ. ເອົາ ແປະເລີຍ. ຫິວນ້ຳມາແຕ່ໃສກໍເກລຍແທ້ນີ້ ໂພດແທ້ນີ້ເນາະ. ງວຍເລີຍ. ຈຸແລ້ວບໍ່ໄຟເນາະ? ຄືວ່າຊິຕົ້ມມັນ. ຈຸແລ້ວ ຈຸແລ້ວເນາະ. ໂດຍ. ໂອ້ ເອົາ ຄັກເດ້ມັນອັນນີ້ ຫົວນ້ອຍໆນີ້ ເວລາໜຶ່ງຫຍ້ຳເປັນ ຫຍ້ຳຄຳລະຄຳເນາະເດ້ນີ້. ແຊບເດ້ມັນນີ້ເດ້. ມັນນີ້ຫຍັງມະ ມັນແກ້ວບໍ່ ໂຕນັ້ນ? ມັນແກ້ວໂຕທີ່ ນ້ອງບໍ່ມັກປານໃດ ມັນໂຕນັ້ນ ມັນໂຕນີ້ແຊບກວ່າ. ອັນນ່າກະຖັງລອງອັນນັ້ນກໍເນາະ ຈົນຫຼຸດເບິດເລີຍ ອັນນັ້ນກໍ ໂດຍ. ຄືໄວ້ເບິດເລີຍ. ອັນນີ້ກໍເກັບຂອງເຂົາ. ກະຖັງລອງນີ້ໄດ໋. ໂດຍ. ຄືວ່າມັນເປັນສອງຊັ້ນບໍ່ນ້ອງ ຄືອັນດຽວຫັ້ນນະ? ສອງຊັ້ນ. ສອງໜ່ວຍບໍ່? ໂດຍ. ສອງໜ່ວຍແລ້ວເອົາມາຊັ້ນກັນແມ່ນບໍ່? ໂດຍ. ໂອ້ ພໍຈັ່ງວ່າມອງນີ້ມັນກໍເປັນສອງຊັ້ນຢູ່ແລ້ວ. ເອີຍ ເອົາ ມື້ນີ້ໄດ້ຫຍັງນະ ພາກັນກິນເຂົ້າກິນນ້ຳກັບທາງອັນແມ່ນ້ອງ? ກິນແລ້ວ ກິນໄກ່ແມ່ແຕງຈິງເອົາໃຫ້. ໄກ່? ໂດຍ. ເພາະວ່າລາວອັນຊື້ໄກ່ຊື້ຫຍັງມາຂາຍແລ້ວມັນອັນນີ້ເນາະ. ໂດຍ. ເຫັນເຂົາເຈົ້າຂາຍຢູ່ບ້ານແກ້ງຈອງນີ້ກໍຖົງລະ 20,000 ພຸ້ນເດ້ນີ້. ນີ້ບໍ່? ໜ້ອຍດຽວເນາະ. ໜ້ອຍດຽວ ບໍ່ໄດ້ຫຼາຍ. ມັນອັນນີ້ມັນຫາຍາກ. ໂດຍ. ບໍ່ຄ່ອຍມີຄົນປູກ. ປີນີ້ໄດ້ໜ້ອຍຫຼາຍ ມັນນີ້ຫຼາຍ ປີກາຍນີ້ຫຼາຍແມ່ປູກ ອັນນີ້ມັນບໍ່ເປັນ. ເນາະ ໄປຊະ ດຽວອ້າຍລົງໄປຖ້າຢູ່ຫ້ອງຄົວພຸ້ນເດີນ້ອງເດີ. ໂດຍ ໂດຍ. ເອົາ ມາພີ້ກ່ອນ. ໂອ້ຍເນາະ ນ້ອຍຢູ່ ແຕ່ນ້ອຍບໍ່ນັ້ນ ບັນໄດລາວນີ້ຄັກຢູ່. ໃຜເຮັດໃຫ້ເກາະບັນໄດນ້ອຍນີ້? ແມ່ເຮັດເອງ. ໂອ້ ຄັນວ່ານ້ຳໜັກ 70 ນີ້ແມ່ນຫ້າມໂລດເນາະ. ໂດຍ. 70 ລະລົງບໍ່ໄດ້ເລີຍ 70. ມັນຍັງຢູ່ໃນກະເປົານະ. ເອີ ຢູ່ໃນຖົງເຮົານີ້ບໍ່? ແບກອັນໃນຖົງຢູ່ໃນກະເປົານີ້ ຮ້ອນໄປຮ້ອນມາຢູ່ພີ່ນ້ອງ. ເອີ ບໍ່ມີຫຍັງເດ້ ມີຢູ່ ແຕ່ວ່າຈັກຊິບອກວ່າຈັ່ງໃດ. ເອົ້າ ດຽວໃຫ້ເຈົ້າຂອງເພິ່ນເບິ່ງດີກວ່າ ຈັກຊິຊື້ຫຍັງມາໃຫ້ເຮົາກະ ເອົາຂອງທີ່ຈຳເປັນນີ້ແຫຼະ ເອົ້າ ຈຳເປັນຕ້ອງໃຊ້ນີ້ແຫຼະ. ອາລາຫົວໄປເປີດລະ. ເອົາ ເອົາໄວ້ນີ້ກ່ອນພີ່ນ້ອງ. ກະຫົວແຫຼະ ຄືເຄື່ອງຫຼາຍ ແບກກະເປົານຳ ຮັບຕອນມັນ ເນາະ. ເອົາ ແລະ ລຸ້ນເບິ່ງນຳກັນ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ຢູ່ໃນກະເປົານີ້ກະ. ໂອ້ ເອົາ ຕົ້ມມັນເນາະ. ໃຊ້ໄຟກະຄືມອດແທ້ນະ. ຍັງ ເອົາພື້ນ ເອົາພື້ນມາຈຸໃສ່ອີກກ່ອນ. ໃສ່ດອກພື້ນກະຫຼາຍຢູ່. ໂດຍ. ໂອ້ ເຕັມຢູ່. ໃສ່ພື້ນຫຼາຍສຸກໄວ. ປາທະເລ ດາວທະເລບວຍຫໍ ພວງນະຫໍ. ເຊມ່ວນແຫຼະແບບນະ. ໄປສອນ ມ່ວນແລ້ວ ເຂົາຈະດີໄປມື້ວານນີ້ບໍ່ຮອດ. ໂອ້ຍ ບໍ່ໄຫວດອກ ແດດເດ້. ມັນແຮງ ໂພດ ມັນກະຢ່າເດີແບບນີ້ ແດດແບບນີ້ ບໍ່ໄຫວແລ້ວ. ມ່ວນກໍມ່ວນ ແຕ່ມັນແດດແຮງແລ້ວ. ເອົາ ບໍ່ເພິ່ນກໍໜ້ອຍກໍໄດ້ກິນເນາະ. ໂດຍ. ເອີ ເອົາມານັ່ງນີ້ກ່ອນກໍໄດ້ຊະນ້ອງນີ້ ນັ່ງມອງຂ້າງກະເປົານີ້ເນາະ. ເອົາ ຈັກຊິຊື້ຫຍັງມາຝາກ ມີແຕ່ເຈົ້າເປີດເບິ່ງໂລດນະ. ຄິດບໍ່ຮອດ ຈອດ ຄິດບໍ່ຮອດ ຈອດບໍ່ເຖິງ. ໂອ້ຍ ດີໃຈ ດີໃຈ. ໂອ້ຍ ເອົາດີໆໄດ້ ດີໃຈກໍວ່າດີໃຈ. ບໍ່ ດີໃຈ ບໍ່ມີແຜ່ນຊັກເຄື່ອງ. ໂອ້ ອັນນັ້ນແຕກຕະຫຼອດເລີຍ. ໂອ້ຍ ເອົາ ເອົາ ດີໃຈ. ບໍ່ມີແຜ່ນຊັກເຄື່ອງ ບໍ່ມີສະບູ. ເອົາ ຈັກຊິຊື້ຫຍັງມາໃຫ້ພີ່ນ້ອງ. ໂດຍ ຄືເຫັນ ຂອບໃຈເດີ. ເອົາ ທາງນ້ອງເພິ່ນກໍເປັນຜູ້ຍິງແດ່ ແລ້ວກໍກ່ຽວກັບຊັກເສື້ອຜ້າໜ້າແພເນາະ. ໂດຍ ອັນນີ້ກໍຕ້ອງທຳ ມັນເລື່ອງຄວາມສະອາດນີ້ຕ້ອງມາກ່ອນຢູ່ແລ້ວນະ ກໍເລີຍ ເອົາ ຄິດບໍ່ຮອດຈອດບໍ່ເຖິງ ຄັນຊິຫາແນວຢູ່ແນວກິນມາຝາກກໍຈັກຊິເອົາຫຍັງ. ໂດຍ. ເອົາແຟັບນີ້ແຫຼະເນາະ. ໂດຍ ອັນນີ້ ໂອ້ຍ ດີໃຈ. ເອົາຖົງບາກໃຫຍ່. ບໍ່ຄິດວ່າລາຮັບຕອນນ້ອງນະ. ຮະ? ຄິດວ່ານ້ອງຊິຮັບຕອນຫຼາຍ. ໂອ້ຍ ເອົາແຫຼະ ເປັນແພັບເນາະ. ໂດຍ. ຖົງນີ້ກໍຖົງໃຫຍ່ຢູ່ ລອງໃຊ້ເບິ່ງມັນເປັນຈັ່ງໃດພີ່ນ້ອງເອີຍເນາະ. ແຕ່ວ່າແພັບນີ້ເປັນແພັບຫວຽດໃດ໋. ໂດຍ. ເຈົ້າກໍເຄີຍໃຊ້ຢູ່ບໍ່? ໃຊ້ແຕ່ແບບວ່າຖົງນ້ອຍ. ຖົງໃຫຍ່ໄປຊິບໍ່ເຄີຍອັນນີ້ຈັກເທື່ອບໍ່? ໂດຍ. ຖົງນີ້ກໍ 50 ພັນກີບ. ໂດຍ. ເນາະ 50 ພັນ ກໍບໍ່ໄດ້ແຕກຕ່າງກັນຖົງໃຫຍ່ຂອງຍີ່ຫໍ້ຂອງໄທຫຼອກ. ໂດຍ ອັນນີ້ກໍດີໃຈແລ້ວ. ເອົາ ເອົາເດີ ຈັກຊິຊື້ຫຍັງມາຝາກ ເອົາຕົວນີ້ແຫຼະມາມອບໃຫ້ ເອົາໄວ້ຊັກເສື້ອຜ້າໜ້າແພເນາະ. ໂດຍ. ແລ້ວກໍອັນ ຜູ້ເຊັງຢາກຖາມ ຖ້າວ່າເຈົ້າເຫັນດີນຳກະ ທັງຖາມທັງແມ່ເຈົ້ານຳ ຖ້າວ່າເຫັນດີນຳກະ ແມ່ນອັນນີ້ຜູ້ເຊັງກໍຊິຊ່ອຍຕັດກົກໝາກຕະກົບນີ້ໄດ໋ ມັນຕາຍເລີຍ ເຂົາວ່າຕັດອອກໄປນີ້. ເອົາພ້າບໍ່? ມີເລື່ອຍມີຫຍັງກໍໄດ້ຫັ້ນນະ. ບໍ່ ຖາມເຈົ້າກ່ອນ ເຫັນດີນຳຢູ່ບໍ່? ຄັນຕັດອອກແລ້ວນີ້ ໄດ້ ແຕ່ ເຮືອນຊານນີ້ມັນຊິ ໂດຍ ແຕ່ຢ້ານມັນລົ້ມໃສ່ທາງ ແລ້ວຕັ້ງຕັນທາງເຂົາ. ບໍ່ຍາກອັນນີ້ນະ ເຮົາຫາໂບມາຕັ້ງກ່ອນກໍໄດ້ ໂບມາຕັ້ງກ່ອນ ກ່ອນເຮົາຊິຕັດນີ້ ໂບມາຕັ້ງຈຸດໄວ້ ກັນໄວ້. ຢາກຕັດຢູ່ ແຕ່ມັນແຫ້ງ ຕັດກົກມັນໃຫຍ່ແລ້ວຕັດບໍ່ໄດ້. ບໍ່ ຫາເລື່ອຍມາກ່ອນເນາະ ມີຢູ່ເລື່ອຍ. ມັນຕາຍແຕ່ເຫິງແລ້ວບໍ່ເນາະ? ບໍ່ ກົກໄມ້ໃຫຍ່ຢູ່ໄຮ່ນັ້ນ ຢາກ ຮະ? ຢາກໃຫ້ອ້າຍຊ່ອຍ ເຂັນບໍ່ມີ. ອໍ ແບບວ່າຈັກ ຄັນມີເຄື່ອງຕັດເນາະ. ໂດຍ. ເຄື່ອງຕັດໄມ້. ອັນນີ້ບໍ່ມີ ກົກໄມ້ຂີ້ເຫຼັກມັນໃຫຍ່ ຕັດບໍ່ໄຫວ. ໂອ້ ສາພີ່ນ້ອງ ບໍ່ ເຄື່ອງຕັດໄມ້ນີ້ ທັງອັນ ຄັນຊິເວົ້າ ທັງພີ່ນ້ອງຖາມຫາຫຼາຍ ກໍຍັງຜູ້ບ່າວອັນທີ່ອ້າຍເວົ້າຫັ້ນ ກໍຍັງລາວໄປເຮັດງານຢູ່ວຽງພຸ້ນ. ໂດຍ. ຄັນວ່າລາວຢູ່ ຫາທາງນ້ອງເພິ່ນມາຕັດໃຫ້ນັ້ນ ບໍ່ຍາກດອກ. ໂດຍ. ທາງນ້ອງສອນນະ ບໍ່ພໍນັ້ນດອກພີ່ນ້ອງ ອັນນີ້ກໍແປດບາດດຽວນີ້ກໍຮຽບຮ້ອຍໄດ໋ນີ້. ໂດຍ. ມັນແຫ້ງແລ້ວກໍຍາກໜ້ອຍໜຶ່ງຕັດອັນນີ້ ເອົາພ້າ ພ້າບໍ່ເຂົ້າເລີຍ. ເອົາເລື່ອຍເນາະ ເອົາເລື່ອຍມາຕັດນີ້ພີ່ນ້ອງເອີຍ. ເບິ່ງກ່ອນໄດ໋ສາໂຕນີ້ເນາະ ເພິ່ນວ່າຈັກຂອງທາງອາເຈືອງກະ ຈັກນ້ອງເພິ່ນໄດ້ປັບປຸງແລ້ວບໍ່ ເລື່ອຍຈັກເປັນແນວໃດອັນນັ້ນກະ. ໂດຍ. ແຕ່ວ່ານ້ອງເພິ່ນກໍບໍ່ຄ່ອຍວ່າງຊ້ຳ ຄັນຊິຢືມມາກໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າຢ້ານວ່າຈັກມັນຊິ ເລື່ອຍນີ້ມັນຊິເຂົ້າບໍ່ ແຄ່ນັ້ນແຫຼະ. ເລື່ອຍດຶງເອົາກໍໄດ້ນະ ມີບໍ່? ມີແຕ່ໂຕນ້ອຍໆນັ້ນ ເລື່ອຍໄດ້ບໍ່? ຂອງແມ່ແທ້ຈິງ ເລື່ອຍດຶງເອົານະ ຊິເຫິງຫຍັງອັນນີ້ນະ ເລື່ອຍອອກກຳລັງກາຍເອົານີ້ລະ ໃຫ້ອາຍເລີຍ. ເອົາດຶງນີ້ແຫຼະ ເຂົາວ່າດຶງຕັດອອກແລ້ວນີ້ ດຽວມາແຕ່ພຸ້ນນີ້ແປນໄດ້ເດ້ເຮືອນເຈົ້າບັດນີ້. ໂດຍ. ເພາະວ່າຕອນນີ້ມັນຮົກນຳກົກຕະກົບເດ້ ເອົາໄວ້ມັນກໍຕາຍແລ້ວນະ. ອັນນີ້ກໍອອກບໍ່ໄດ້ ຄັນອອກກໍຕ້ອງຖອນໝົດ ບ່ອນຫ້ອງຄົວເຮັດກິນ. ຫ້ອງຄົວນີ້ບໍ່? ໂດຍ. ບໍ່ ເອົາໄວ້ກ່ອນ ຫ້ອງຄົວນີ້ ເອົາໄວ້ຈຸເຂົ້າຈຸນ້ຳນັ້ນແຫຼະ ເພາະບໍ່ມີໝ່ອງຈຸເຮັດຢູ່ເຮັດກິນເດ້. ໂດຍ. ເອົາ ດຽວວາງກັນມາຍ່າງມາເບິ່ງກ່ອນກໍໄດ້ ເອົາເນາະ ເອົາ ຈະວາງແພັບໄວ້ກ່ອນກໍໄດ້. ຍ່າງໄປເບິ່ງນີ້ບໍ່? ໂອ້ຍ ມື້ສຸກກໍລົ້ມແລ້ວນີ້ນະ ລອງເບິ່ງຢູ່ຫະ. ໂອ້ຍ ມັນຊິລົ້ມ ຕຽງບໍ່? ເອົາຕັດແລ້ວກໍເອົາໄວ້ຈຸອີກ ໄວ້ເຮັດພື້ນຈຸໜຶ່ງເຂົ້າໜຶ່ງນ້ຳອີກ. ຈຸໄດ້ບໍ່? ໂອ້ ໄດ້ ອັນນີ້ນະ. ບໍ່ ເຄີຍບໍ່ຈຸແມ່? ຄັກເດ້ອັນນີ້ນະ. ເກະບໍ່? ຕັດເຫງົ້າແລ້ວນີ້ ຈວດໄວ້ນີ້ກໍຕັດຊິນໆ ເອົາພື້ນໄວ້ຈຸໜ້າບ້ານນີ້ກໍແປນອີກ. ແມ່ນແຕ່ຈິງບໍ່ເຂົ້າດອກອັນນີ້. ເລື່ອຍເຈົ້າໃຫຍ່ຢູ່ບໍ່ເອື້ອຍ? ເລື່ອຍ ພ້າກໍບໍ່ມີ. ເລື່ອຍໂຕນ້ອຍໆ ເຮົາຢືມຕອນນັ້ນນັ້ນ. ມີບໍ່? ນ້ອຍໆ ຊ່ຳນີ້ ຢ້ານມັນບໍ່ ບໍ່ ຄັນມັນໃຫຍ່ກໍໄດ້ຢູ່. ບໍ່ໄດ້ ອັນນີ້ຊ່ຳນີ້. ເລື່ອຍໄດ໋. ໂດຍ. ບໍ່ ຄັນວ່າເລື່ອຍດຶງນັ້ນໄດ້ຢູ່ ມັນເປັນໄມ້ເນື້ອອ່ອນໄດ໋ນີ້ນະ ມັນບໍ່ແມ່ນໄມ້ເນື້ອແຂງໄດ໋ ໄດ້ຢູ່. ດຽວຈັ່ງເອົາລອງມາເບິ່ງເນາະ. ໂດຍ. ຈະລອງມາເບິ່ງ ກໍໄດ້ ກໍເຮົາຕັດຊິນງ່າມານີ້ກ່ອນກໍໄດ້ ຕັດຊິນງ່າລົງກໍຈັ່ງມາຕັດເຫງົ້າ ມັນຈັ່ງບໍ່ລົ້ມທັບທາງ ຕົວນີ້ຫັ້ນນະ. ອີເທິງໝົດຕັດແລ້ວ. ຕັດເທິງຫັ້ນລະ. ບໍ່ ຕອນນັ້ນ ຢ້ານ ເນາະ ເອົາ ຊ່ວງອາກາດເຢັນໆ ກໍໄດ້ນ້ອງເນາະ. ໂດຍ ຕອນແລງຊ່ຳນີ້ຮ້ອນ ແລງຈັ່ງຕັດ. ຕັດແລ້ວກະ ໂອ້ ແປນໄດ້ແລ້ວໜ້າເຮືອນເຈົ້າ ບັດນີ້ມອງມານີ້ ໂລ່ງເລີຍແລ້ວແຫຼະ. ອັນນີ້ອອກຄວາມຄິດເຫັນແລ້ວກະແນະນຳເບິ່ງ ແຕ່ວ່າເຫັນດີນຳກະແມ່ນຕັດຫັ້ນນະ. ໂດຍ. ຕັດກະຕັດຊ່ອຍກັນ ແລ້ວບາງເທື່ອທີມງານກະເຫັນນຳກັນ ອາດຈະຕັດຫຼາຍຄົນຊ່ອຍກັນເນາະ. ໂດຍ. ເພາະວ່າເລື່ອງເຮືອນຊານລານແປ້ນນີ້ ທາງພີ່ນ້ອງວ່າ ຖ້າວ່າປັບປຸງເຄຍແມ່ນນີ້ ໂອ້ ເບິ່ງນີ້ງາມເດ້ເຮືອນລາວນີ້ກະ ມັນສະອາດສະອ້ານຄັກໄດ໋ພີ່ນ້ອງ. ເອົາ ດຽວຈັ່ງຄ່ອຍວ່າຈັ່ງຄຸຍກັນ ຖືວ່າອັນຕັດໄລ່ເນາະນ້ອງເນາະ. ໂດຍ. ແລ້ວກະອັນໂຊນຢູ່ຝັ່ງນັ້ນນັ້ນ ມີຈັກຄອບຄົວນະຢູ່ນ້ອງ? ຫຼາຍຢູ່. ຮະ? ໄດ້ ມີຫຼາຍຢູ່ບໍ່? ໂດຍ. ວ່າກໍບໍ່ໄດ້ໄປແຕ່ເຫິງເດ້ ໂຊນຝັ່ງນັ້ນກໍ. ໂດຍ. ເຄີຍໄປບໍ່? ເຄີຍເອົາເສື້ອຜ້າໄປແຈກໃຫ້ເຂົາເຈົ້າຢູ່ ຈັກເສື້ອຜ້າຢູ່ສອງກ່ອງຕອນນັ້ນນະ ເຮືອນທາງນ້ອງນ້ຳບໍ່? ນ້ອງນ້ຳເດ້ເນາະ. ໂດຍ ທາງເທິງພຸ້ນ ຫຍັບຂຶ້ນໄປອີກໜ້ອຍໜຶ່ງເນາະ. ໂດຍ. ທີ່ພໍ່ຈ້ອຍເຮັດເຮືອນໃຫ້ນະພີ່ນ້ອງ. ດຽວໄປສ່ອງເບິ່ງເນາະ ທາງເທື່ອກໍ ເພາະວ່າບໍ່ເຊີງມີເຂົ້າສານເປັນຖົງຍັງຊີບນະ ທາງເທື່ອມີອັນນັ້ນກໍຊິໃຫ້ເພິ່ນ ເພາະວ່າໄດ້ເຂົ້າໄປເນາະ. ມື້ເຊົ້ານີ້ອັນທີມງານເຂົາມາມີຂ່າວດີຢູ່ບໍ່ເນາະ? ໂດຍ ຂ່າວດີ. ນຳໃຜເກາະ? ນຳບ່າວຈັນ. ໂອ້ ວ່າແນວໃດເກາະ ຂ່າວດີເລື່ອງຫຍັງຫັ້ນນະ? ລາວເວົ້າ ມີຜູ້ໃຫຍ່ໃຈດີວ່າໂອນເງິນໃຫ້ ວ່າຊິຊ່ອຍສ້ອມແປງເຮືອນອີ່ຫຍັງ ລາວເວົ້າ. ກ່ຽວກັບເຮັດເຮືອນນີ້ບໍ່? ໂດຍ ເຮືອນຄົວອີ່ຫຍັງລາວເວົ້າ. ໂດຍ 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 ເອົາຊະ ຕິດຕາມເບິ່ງນຳກັນຊະເນາະ. ໂດຍ. ດີແລ້ວຊະພີ່ນ້ອງເອີຍ ມີຂ່າວດີມາທາງນ້ອງເພິ່ນກໍ ເພາະວ່າດຶງມາກໍເຮືອນຄົວຫັ້ນແຫຼະເນາະ. ໂດຍ. ເຮືອນຄົວນະໃຫ້ແລ້ວກ່ອນ ຖ້າວ່າແລ້ວແລ້ວກໍຕັ້ງເທື່ອວ່າຢາກຍ້າຍຂຶ້ນໄປພຸ້ນ ກໍໂຕນີ້ກໍມ້າງອອກເນາະ. ໂດຍ. ມັນກໍຢູ່ພຸ້ນກໍໂລ່ງເຂົ້າໄປພຸ້ນເລີຍນະພີ່ນ້ອງ ມັນກໍງ່າຍ. ເອົາ ຍິນດີນຳຊະເນາະພີ່ນ້ອງເອີຍ. ນີ້ແຫຼະ ໂຕນີ້ກໍດຽວໄປຫາເລື່ອຍມາກ່ອນໂຕນີ້ເນາະ ດຽວຈັ່ງ ໂດຍ ວ່າຈັ່ງຄຸຍນຳກັນໂຕນີ້ພີ່ນ້ອງເອີຍ. ເລື່ອຍແມ່ນ້ອງແຕງຈິງເນາະ. ເລື່ອຍນີ້ມັນບໍ່ນັ້ນຫຼອກ ໄມ້ມັນເປັນໄມ້ເນື້ອອ່ອນຢູ່ ໂຕນີ້ຕັດງ່າຍຢູ່ດອກ ວ່າຢູ່ດອກ. ບໍ່ ຄັນມັນບໍ່ແຫ້ງນັ້ນງ່າຍຢູ່ ຕັດອັນນີ້. ຈັ່ງວ່າມັນກະລອງເບິ່ງຫັ້ນແຫຼະ ມັນເປັນໄມ້ເນື້ອອ່ອນເນາະ. ໂດຍ. ໄປຊະນ້ອງເນາະ ມາເບິ່ງມັນກໍໄດ້ເຈົ້າບາດນີ້. ໂດຍ. ແລະພີ່ນ້ອງ ແບກກະເປົາ ແບກໄປແບກມາກໍ ໂອ້ຍເນາະ ແຮງໆ. ບໍ່ໄດ້ໄປໂຮງຮຽນບໍ່? ວັນທິດເນາະ. ຍາຍ ເອົາບ່ວງມາອີກ. ສຸກແລ້ວເນາະ? ຍັງ ເອົາບ່ວງກ່ອນ ເບິ່ງກ່ອນ. ໂອ້ຍ ແດດຮ້ອນແຮງພີ່ນ້ອງ ອອກໄປທາງໃດກໍໜ້າໄໝ້ໂລດແຫຼະແບບນີ້. ຊິໃຊ້ຄຣີມກັນແດດນີ້ກໍໃຊ້ທາເຂົ້າໄປ ໜ້າມັນຍັງດຳກວ່າເກົ່າອີກ. ບໍ່ແມ່ນວ່າມັນຊິດີຂຶ້ນ ຍັງໜັກກວ່າເກົ່າອີກ. ໂອ້ຍ ແຮງມືດລະ. ຍັງມືດ ຍັງແດ່ເຂົ້າໄປແລ້ວ ຊ່ຳຢູ່ດອກເງາະປ່າ. ເງາະປ່າລົດຈະນາໂລດແຫຼະເຈົ້າ ເນາະ. ໂອ້ຍ ຍັງຢູ່ດອກເນາະ. ເອົາ ຍັງ ຕົ້ມຄັກໆກ່ອນ ແລ້ວມັນຊິເບື່ອເດ້ ຄັນຄໍ. ບໍ່ ມັນບໍ່ຄັນດອກ ແຕ່ມັນອີ່ຫຍັງກິນແລ້ວຄັນຄໍນະ? ມັນເປັນພວກເປັນເຄືອເດ້. ໂດຍ. ເປັນເຄືອມັນລົງຈາກດິນນະ ຕອນຄັນຄໍນັ້ນນະ ບໍ່ສຸກນະ. ແຊບຄືກັນມັນນັ້ນ. ແມ່ນ ແຊບ ຕອນນັ້ນແຫຼະຍັງແຊບ ແຕ່ວ່າມັນຄັນ ເນາະ. ໄປຊະເນາະ ມື້ນີ້ກໍເອົາສົມມາພາຄວນແລ້ວພີ່ນ້ອງ ດຽວຈັ່ງຊິເຂົ້າມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ກໍຕິດຕາມເບິ່ງໂຕນີ້ນຳ ນັ້ນກໍເທື່ອບໍ່ຊຽງມີເລື່ອຍມີຫຍັງ ແລ້ວຊິຢືມນຳເຂົາເຈົ້າມາກໍຕັດເນາະ ບາງເທື່ອ ໂດຍ ບາງທີ ບາງອັນ ຄັນມີນະພີ່ນ້ອງ ຄັນບໍ່ມີກໍລໍມື້ກ່ອນເນາະ. ໂດຍ. ໃຫ້ໄປຢ່າງອື່ນ. ເອົາ ລາພີ່ລານ້ອງກ່ອນເນາະ ດຽວບໍ່ຊຽງມາຫາໃໝ່ເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ມີແຕ່ນັ້ນແຫຼະ ແທັບຫັ້ນແຫຼະເນາະ. ໂດຍ. ເອົາໄວ້ຊັກເສື້ອຜ້າໜ້າແພ ໃສ່ຊຸບມັນກ່ອນ. ໂອ້ຍ ເອົາໄວ້ນີ້ກ່ອນກໍໄດ້. ບໍ່ຊຽງຊິໄປໂຫຼດຄລິບຢູ່ນີ້ກ່ອນ. ໂດຍ. ຢູ່ບ້ານນ້ອງເພິ່ນນີ້ບໍ່ມີສັນຍານເດ້ພີ່ນ້ອງ ແຖວນີ້ນີ້. ເຮົາຊິອອກໄປລົດຄລິບ ບາງເທື່ອນະຊິແວະເຂົ້າມາຫາໃໝ່ເດີ. ເອົາໄປເດີແມ່ຕູ້ເດີ. ໂດຍ. ໂອ້ຍເນາະ ເອົາໆ ພີ່ນ້ອງເອີຍ. ໂຄ້ງມາທາງນີ້ອີກກ່ອນ. ຄລິບນີ້ກະເປັນຄລິບທີ່ນ້ອງເພິ່ນໄດ້ຮັບ ກະດີໃຈເນາະພີ່ນ້ອງເນາະ ເປັນແຟັບຖົງບັກໃຫຍ່ ເອົາໄວ້ຊັກເສື້ອຜ້າໜ້າແພ ເອົາໄວ້ນຸ່ງໄວ້ຫົ່ມໄວ້ນີ້ພີ່ນ້ອງເນາະ ຊັກທຳຄວາມສະອາດ. ໂອ້ ນີ້ເພິ່ນຍັງປັບໃໝ່ບໍ່ນີ້? ປຸກເຮືອນກໍໄດ້ເດ້ນີ້ພີ່ນ້ອງເອີຍເນາະ. ປ້າ ຈັດໜັກຈັດເຕັມດີນີ້ເນາະ ເຮືອນມັນຫຼັງໃຫຍ່ພີ່ນ້ອງເອີຍ ເທິມຢູ່. ງົບກໍໃຊ້ຫຼາຍຄືເວົ້າຫັ້ນແຫຼະເນາະ ໂຄງເຫຼັກໂຄງສ້າງ. ທາງອ້າຍເພິ່ນກໍນອນພັກຜ່ອນແຫຼະ ອາກາດມັນຮ້ອນເອົ້າ. ໄປຊະເນາະ ມີແຕ່ວ່າຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປເນາະ ເຄສຂອງທາງນ້ອງຫຼອກແຄເນາະ ຫຼືວ່າທາງນ້ອງລາເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນເນາະ. ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີ.